າວ່າຫຍັບມາພີ້ອີກບໍ? ອັນນີ້ຄືຄົນລົງ. ເຂົ້າຊິ ມັນກິນ ອີ່ມມັນກິນຫຍັງ? ມັນບໍ່ແກງອະ. ຕັ້ງເອົາມັນມາແລ້ວລະ ມັນມາແລ້ວ. ຕອນນີ້ຍັງບໍ່ຢາກສົ້ມນະ. ນ້ຳບີບໄປອີກບໍ່? ແຂງຈື່ໄວ້ ໃສ່ນ້ຳຫຼາຍກວ່ານີ້ໜ້ອຍ. ແລ້ວເປີດພັດລົມໃສ່ນະ. ປວດທ້ອງຫວາສະຫຼຸບ. ນ້ຳບໍ່ເອົາແລ້ວ. ກິນເຂົ້າເທື່ອໜຶ່ງເຄິ່ງແສນ ພວກນັ້ນຈ່າຍຫຍັງ ໄດ້ກວ່າ 200,000 300,000 ລູກຄ້ານະ. ແລ້ວເງິນມັນເຄິ່ງແສນເຄິ່ງລ້ານ. ຕາຍແລ້ວ. ຕຳອັນນີ້ຈານເທົ່າໃດ? 25 115 ຕາມນັ້ນ. ໂອ້ ຕອນນັ້ນເຂົາບໍ່ມາເນາະ ອາຫານຕົວຫົວມາແລ້ວ. ປາເຈັບຫົວໜ້ອຍ. ຈົ້າກໍກິນເບີໜ້ອຍກໍໄດ້. ຈຸ່ມລົງເດີນເຕີບ ເຂົ້າມາເປັນໜັງ. ແຕ່ມັນກໍຫວານ ກໍລະມັດມາ. ເອົາມາກະລຽນປາ. ຈິງ ແບບກິນຕອນໃໝ່ໆ ນະ ມັນກອບໆ. ວັນທີ 9 ເຂົາຈະໂອນເງິນໃຫ້ແມ່ຢູ່. ເວົ້າໄວ້ເປັນງານເຂົາເລີຍ. ເຂົ້າໂຮງດຽວພຸ້ນເປັນເດືອນ. ຊື້ໄດ້ຈັກມື້ລະນີ້ເຂົ້ານີ້? ເປັນເດືອນ ແລ້ວ. ໄອ້ນົກມັນເອີ້ນຂ້ອຍ ອັນ ໂອ້ຍ ເຂົ້າຕະຫຼາດຢູ່ວ່າບ່າວ ອັນ ອີ່ຫຍັງກໍແພງເດີ້ ມື້ນີ້ເດີ້ ອັນ ຄົນລະໝາກມ່ວງ 165,000 ຕາຍ ເຂົ້າຕະຫຼາດຢູ່ວ່າເພິ່ນ. ບໍ່ເຄີຍເຈົ້າເສືອ ນະ ຂ້ອຍຕື່ນມາຂ້ອຍກໍໄປຕະຫຼາດເດີ. ເຈົ້າກໍວ່ານະ ເຈົ້າໄປເລື່ອງແດງ ແດງ. ກໍພາຊື້ໄມ້ໄປຊື້ຕະຫຼາດໄມ້ອະ. ອັນນີ້ບໍ່ກິນ ມັນກໍພອກເຂົານັ້ນມາແລ້ວ. ແຈ່ວນີ້ ຕະຫຼາດໄມ້ຄືຂາຍເນາະ ຊື້ເອົາໄວ້ຕູ້ເຢັນໄວ້. ນ້ຳບຸນເຫລອ? ເອົານ້ຳຕົ້ມມັນກໍແຊບໜຶ່ງ. ຕະກີ້ເງິນ 3,400 7,000 ກິນ 10 ໜ່ວຍ ແຕ່ຕະກີ້ບໍ່ກ້າກິນ. ກິນ 10 ໜ່ວຍ. ໂອ້ໂຫ. ຊື້ມາ 3,000 4,000. ພວກເຂົາເຈົ້າເຮັດວຽກອັນໂຮງງານໂຮງການ ເຂົາເຈົ້າບອກກິນເຂົ້າຊອຍ ກໍມີເງິນເຂົ້າອ້າຍ. ກໍເລີຍຮ້ານຂາຍກະທິເຄື່ອງເຈົ້າກໍກິນເຂົ້າສວຍເຂົ້າເຊົ້າ. ວ່າທະນາຄານມັນຕ້ອງມີເງິນເຂົ້າແລ້ວ. ເສຍເວລາ ໄດ້ອອກມາຮ້ອນຊອກງານ. ອອກມາເລາະຫາ. ເກັບເກີບນະລະ. ເຈົ້າຂຶ້ນມາຂ້ອຍໃຫ້ຢູ່ບ້ານຢູ່ເນາະ ເປີດໝົດທຸກມື້ ບໍ່ໄດ້ເມືອເຮືອນເລີຍ ບໍ່ໄດ້ມາເຂົ້າທີ່ອື່ນ ມາປ່ຽນຄວາມຈຳ ມາປ່ຽນຄວາມຈຳ. ເມື່ອກີ້ 30 ພັນເບິດເມື່ອໄປຢູ່ໄດ້ ດຽວນີ້ 30 ພັນໄດ້ຍັງໄງ ເກືອບ. ຍັງມີກິນ 30 ພັນ. ຮະ? ປຽກ. ກີບກໍປຽກ 7000 ກີບ 7000 ກີບກໍຢູ່ໄດ້ ໄດ້ 2 ຮ້ອຍ. ນອນຄືນນອນຈັ່ງໃດກໍບໍ່ຫຼັບ ພິກໄປພິກມາ. ອັນນີ້ມັນລອຍທາງກໍຄື ຫຼັບຕອນໃດຊັ້ນ? ມັນປົນໆກັນ ເຄິ່ງຫຼັບເຄິ່ງຕື່ນ. ເຈົ້າພິກໄປພິກມາຢູ່. ຄ່ອຍໆຕອດລີ້ນກັນ. ຄ່ອຍໆຕອດລີ້ນອັນນີ້ ຂີດດຽວ. ໜ້າຈະກິນເນາະ ເຂົ້າຫຍັງແລ້ວ. ບາງຄົນບໍ່ຢາກປານໃດ ນ້ຳຕາອອກຂ້າງ ມັນບໍ່ຢາກນະ. ເປັນຈັ່ງຊີ້ເນາະ. ເຫຼືອແຕ່ເອົາໃສ່ເອົາ. ເອົ້າ ກະແທ້ເລີຍ ມັນຕອນນັ້ນບໍ່ໄດ້ຝຶກໄວ້ຫຍັງນະ. ໜາວເດ້ຕອນນີ້ ເອົາກົດໆ ມາຈາກໄຫນ ຈາກເຈັດແລັດເນາະ. ມັນດື່ມໝົດເລີຍ. ນີ້ແຫຼະ ເຂົາຈະມາສົ່ງ ເດືອນໜຶ່ງເອົາເທື່ອໜຶ່ງ. ແຊບແທ້ແຊບເລີຍນະ ແຊບແທ້ແຊບເລີຍນະ. ໂອ້ ຂອງຫາມັນກໍຍາກປານນັ້ນບໍ່ ກິນໃສ່ເອົາໃສ່ເອົາ. ພໍໂລດ. ມັນກໍບໍ່ໄດ້ຍາກອີ່ຫຼີ ເພາະວ່າສວນມັນບໍ່ໄດ້ເຮັດຫຍັງ ແຕ່ຄັນເຫັນມັນກໍຍາກ. ບອກຊິເຮັດໄດ້. ຕອນຢູ່ເສີຍບໍ່ໄດ້ເຮັດນາ ມັນກໍບໍ່ຍາກປານໃດ. ມັນຈະກິນເປັນລາຍຍາວ. ໄຂ່ສາມໜ່ວຍ. ເອົ້າ ໄປຄ່ອຍອາບນ້ຳເລີຍ ຍາມຂີ້ຄ້ານ ຂ້ອຍກໍຂີ້ຄ້ານຄືກັນ ບໍ່ໄດ້ອາບບໍ່ດົນ ບໍ່ໄດ້ອາບ ພານອນຢູ່ນຳເຮືອນ. ຄັນບໍ່ອາບມັນກໍຄືບໍ່ອາບ ຄັນໄດ້ອາບມັນກໍຍາວ. ສະເຕັບເພິ່ນກໍຄືອາບນ້ຳແລ້ວຈັ່ງອອກໄປ ມາຮອດກໍນອນເລີຍ. ໃສ່ກະທຽມຫຼາຍທີ່ສຸດ. ຄືແມ່ປູນະ ເອົາປູມາ. ອັນນີ້ກິນເນາະ. ປູນ້ອຍໆ ຫຍັງໄຂ່ ປູຢູ່ທົ່ງນາຍາມຝົນ ຕົວນ້ອຍໆ ນ້ອຍໆ. ອັນນີ້ປູປອມຫວານ. ເອົາຕົວນ້ອຍໆ ກິນເບິດໂຕເລີຍ.